ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ. ພົບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນ. ບໍ່ໄດ້ພໍ້ກັນສອງຊົ່ວໂມງ ມື້ນີ້ພໍ້ກັນອີກແລ້ວ. ເຮັດກັບເຂົ້າຄືເກົ່າເນາະ ຊ່ວງນີ້ບໍ່ຄ່ອຍວ່າງ ຕື່ນສາຍເຮັດໂອທຸກວັນເນາະ ຕື່ນເຊົ້າບໍ່ໄຫວ ກໍເລີຍບໍ່ຄ່ອຍໄດ້ຖ່າຍຄລິບ ເພາະວ່າຕື່ນສາຍແລ້ວບໍ່ມີເວລາຖ່າຍ. ດຽວເອົາໄວ້ເຂົ້າເບືອໃສ່ແກງກ່ອນ. ເຮົາຊິແກງອັນຜຳມື້ນີ້. ກ່ອນອື່ນເຮົາມາລ້າງຜັກກ່ອນເນາະ. ອັນນີ້ຜັກອີ່ຕູ່ ເດັດໄວ້ເລີຍ. ອັນນີ້ແກງຜຳ ລອງແກງຜຳຄັ້ງແລກເດີ ບໍ່ຮູ້ວ່າຊິແຊບບໍ່. ລອງມາແກງເບິ່ງນະ ແຕ່ວ່າຂຽດນ້ອຍແກງມື້ວານ ລືມ ແຕ່ບໍ່ໄດ້ຖ່າຍນຳມື້ວານ ຕື່ນສາຍຄືວ່ານັ້ນແຫຼະ ຫາມາແລ້ວກະແກງແຊບໆ ແກງຂຽດນ້ອຍ ດົນແລ້ວບໍ່ໄດ້ກິນຕັ້ງຫຼາຍປີແລ້ວເນາະ ມາຢູ່ກຸງເທບມາເກືອບ 10 ກວ່າປີ ບໍ່ໄດ້ກິນຂຽດນ້ອຍ ຄັນຢູ່ບ້ານນະກໍໄດ້ກິນປະຈຳຢູ່ເນາະ. ອັນນີ້ຫອມຫົວແດງເນາະ ຊື້ມາຈາກຕະຫຼາດ ຫົວບັກໃຫຍ່ໆ ງາມຂະໜາດ. ບ້ານເຮົາຍາມນີ້ແຫຼະ ຫົວຫອມ. ຫາກມັນອອກ. ໂອ້ ຫົວໃຫຍ່ ງາມຂະໜາດ. ແຕ່ບໍ່ງາມກໍລອກອອກເນາະ. ແຊ່ນ້ຳໄວ້ ແຊ່ນ້ຳເກືອໄວ້ ແລ້ວຄ່ອຍມາລ້າງລອບໜຶ່ງ. ຜັກພວກນີ້ເຮົາຕ້ອງແຊ່ເກືອໄວ້ເນາະ ຈັ່ງຄ່ອຍລ້າງ ມັນຈະສະອາດ. ແຊ່ໄວ້ກ່ອນ. ສ່ວນອັນຕະໄຄໃບມະກູດເຮົາກໍລ້າງພ້ອມກັນເລີຍ ແລ້ວຈະໃສ່. ສ່ວນອັນນີ້ໝູເນາະ ເຮົາຈະແກງຜຳໃສ່ໝູ. ອັນນີ້ຄໍໝູ. ເຮົາຊິປາດເອົາເຄິ່ງໜຶ່ງ ເຄິ່ງໜຶ່ງເກັບໄວ້ ເອົາໄວ້ຜັດມື້ອື່ນ. ໃສ່ຫຼາຍກໍບໍ່ໄດ້ແຊບ ໃສ່ໝູຫຼາຍ. ມີດກໍບໍ່ຢາກເຂົ້າ. ດຽວເຮົາມາຫັ່ນໝູກ່ອນເນາະ ຫັ່ນບາງໆ ເອົາໄປຂົ້ວແລ້ວກໍໄປແກງ. ອັນນີ້ຜຳ ຊື້ມາ 30 ບາດ ຊື້ມາແຕ່ມື້ວັນອາທິດພຸ້ນແຫຼະ ຈັກວ່າເສຍແລ້ວກໍບໍ່ຈັກ ບໍ່ໄດ້ເບິ່ງ. ໂອ້ຍ ໄປກິນມີດກໍໄດ້ ບໍ່ຄົມເລີຍ. ຂີ້ມີດນະ. ມັນຄົມແດ່. ຂໍ້ມູນວ່າລາວມາແກງມັນແຊບບໍ່ ມັນມັນ ເຮັດອັນເນື້ອແດດດຽວກໍແຊບໆ. ເຮັດໄວ້ສອງຕອນ ຊື້ມາເປັນເດືອນແລ້ວບໍ່ໄດ້ເຮັດກິນນະ ຢ້ານມັນເສຍ ກໍເລີຍໄປເຮັດເນື້ອແດດດຽວຂອງໂລໜຶ່ງ ແຕ່ວ່າບໍ່ໄດ້ຖ່າຍນະ. ແຊບຂະໜາດ. ທຸກຄົນເປັນຄືກັນບໍ່ ເວລາເຮັດງານເມື່ອຍໆເລີຍ ບໍ່ມີອາລົມຊິເຮັດຢ່າງອື່ນເລີຍ ບໍ່ມີແຮງ. ອັນນີ້ເຫັນແກງຜຳຊື່ເດີ ຢາກຖ່າຍເນາະ. ໂອ້ ຊິເຮັດຖືກເຮັດຜິດຢູ່ບໍ່ຮູ້ຄືກັນ ເຮົາບໍ່ເຄີຍເຮັດ. ນີ້ ເນື້ອເຮົາກໍໃສ່ບໍ່ຫຼາຍແລ້ວ ດຽວເອົາໄປຂົ້ວ. ນີ້ ເຈີຕະໄຄໃສ່ໄປເລີຍ. ຕະບອງອ່ອນໆມັນເຮົາກໍຊິຕຳກັບໝາກພິກເນາະ. ສ່ວນບອງແກ່ໆເຮົາກໍໃສ່ກັບໝູ ກໍໃບມະກູດດ້ວຍ ຕາມດ້ວຍມະຂາມປຽກ. ໃສ່ມະຂາມປຽກ ຈະດັບຄາວ. ເຮົາຈະຂົ້ວໝູກ່ອນ. ຂົ້ວແລ້ວຄ່ອຍເອົາໃສ່ນ້ຳຕົ້ມໄວ້ກ່ອນເນາະ ໃຫ້ໝູມັນເປື່ອຍ ແລ້ວຄ່ອຍໄປລ້າງຜຳ ລ້າງ ຕຳເຄື່ອງແກງມາໃສ່ບາດທີນີ້. ລະຫວ່າງຂົ້ວເຮົາກໍໃສ່ເຄື່ອງປຸງໄດ້ເລີຍເນາະ ໃສ່ນ້ຳປາແດກລົງໄປ. ຕາມດ້ວຍຜົງຊູລົດ ໃສ່ໄປໜຶ່ງຊ້ອນ. ເກືອນິດໜ້ອຍ. ເຄື່ອງປຸງເຮົາກໍສ່ຳນີ້. ຕອນເຮົາໃສ່ເຄື່ອງແກງ ດຽວຄ່ອຍມາຊິມເບິ່ງອີກລອບໜຶ່ງເນາະ. ຖ້າບໍ່ພໍດີເຮົາກໍເພີ່ມໄດ້ ບໍ່ຊີຣຽສ. ຂົ້ວໝູເຮົາສຸກແລ້ວເດ້ ຊິເຕີມນ້ຳ ສຸກສຳລາເຂົາວ່າ ເຕີມນ້ຳລົງໄປນິດໜ້ອຍ ເພາະວ່າເຮົາຊິຕົ້ມໄວ້ໃຫ້ຊີ້ນມັນເປື່ອຍ ເພາະເອົາຜຳມາລົງກໍແປັບດຽວນະ ມັນກໍສຸກ. ເອົາໄວ້ ຕຽມເຄື່ອງແກງ ໃສ່ພິກແຫ້ງ ຕາມດ້ວຍຕະໄຄ ແລ້ວກໍຫອມແດງ ໃສ່ລົງໄປ. ສ່ວນນີ້ກະເບືອທີ່ເຮົາຕຽມໄວ້ນະ. ຕຳບາດນີ້ນະ. ເຂົ້າເຮົາກຸ້ມແລ້ວນີ້ ເຮົາຊິກເຂົ້າກ່ອນ. ນີ້ຊິກຮຽບຮ້ອຍເຂົ້າເຮົາ. ນີ້ເຮົາເອົາມາລ້າງຜຳກ່ອນເນາະ. ໂອ້ ຫຼາຍ ຄິດວ່າຊິບໍ່ຫຼາຍ. ຜຳນີ້ກໍຄ້າຍດິນຊາຍ. ນິດໜ້ອຍເນາະ ລ້າງກ່ອນ. ໂອ້ ລ້າງຖືກຫຼືລ້າງຜິດນີ້? ມີແຕ່ຂີ້ຝຸ່ນຫຼາຍ. ແລ້ວເຮົາກໍຄ່ອຍຕັກຂີ້ຝຸ່ນມັນອອກ ແລ້ວກໍກອງອອກເນາະ. ໃຊ້ເວລາຈັກໜ່ອຍ ກວ່າຊິຕັກອອກເບິດ ເສຍເວລາ. ນີ້ເຮົາຕັກເອົາກ່ອນ. ລ້າງແລ້ວເຮົາຕັກໃສ່ຖ້ວຍ ຈະໄປທຳການແກງ. ນ້ຳມັນຄືບໍ່ອອກເບິດເນາະ ເປັນແບບນີ້ເນາະ ຜຳກໍໄດ້ ເຄີຍລ້າງ. ນີ້ປະມານນີ້ ຍັງບໍ່ເບິດດອກ ດຽວໄປໃສ່ແກງ. ນີ້ເຮົາມາລ້າງໃສ່ຜ້າຂາວບາງງ່າຍສຸດ ລ້າງຂີ້ດິນອອກ ກໍເສດໃບມົງໃບໄມ້ແດ່ນີ້ ກໍເກັບອອກບໍ່ໄຫວດອກ ຫຼາຍ. ເຮົາກໍເລີຍມາລ້າງແບບນີ້ ເອົາຂີ້ດິນອອກນຳ ມັນຈະໄດ້ງ່າຍເດ້. ແລ້ວກໍປັ້ນໃຫ້ແຫ້ງ ແລ້ວກໍເອົາໄປໃສ່ແກງແລ້ວບັດນີ້ ຮຽບຮ້ອຍ. ນີ້ໝູເຮົາກໍສຸກແລ້ວເນາະ. ເຮົາຕັກອັນເຄື່ອງແກງເຮົາລົງ. ເອົາຜຳເຮົາລົງບັດນີ້ ລ້າງມາຮຽບຮ້ອຍ. ແບບນີ້ງ່າຍກວ່າ. ນີ້ເອົາຜຳລົງໃສ່ໝູເລີຍເນາະ. ດຽວຊິເອົາຜັກລົງບັດນີ້ ຜັກຫອມທີ່ເຮົາລ້າງ ໃສ່ລົງໄປ ຕົ້ນຫອມ ແລ້ວກະຜັກອີ່ຕູ່ ເຍີະໆເລີຍ. ນີ້ແຫຼະ ແກງຜຳເຮົາກໍປະມານນີ້ແຫຼະ ຈັກແຊບບໍ່ແຊບບໍ່ຈັກ. ແກງກິນຄັ້ງແລກ. ນີ້ໜ້າຕາກໍຊິປະມານນີ້ເນາະ. ດຽວລໍມັນພົດອີກລອບໜຶ່ງ ແລ້ວຄ່ອຍມາເບິ່ງ. ຕະແດນ ນີ້ມາເບິ່ງແກງຜຳເຮົາ ແລ້ວແລ້ວ ສຸກຮຽບຮ້ອຍ. ໜ້າຕາມັນກໍຊິປະມານນີ້ແຫຼະເນາະ. ຫອມຢູ່ເດ້ ຫອມຕົ້ນຫອມ ຫອມຜັກອີ່ຕູ່. ດຽວຂໍອະນຸຍາດຊິມເບິ່ງກ່ອນ. ເຂົາບອກໃສ່ນ້ຳໜ້ອຍ. ພໍດີລະ ແຊບຢູ່ເດ້ ມັນໆ ນົວໆ ແຊບ. ແກງໃສ່ອັນນັ້ນ ໜັງ ເຂົາເອີ້ນຫຍັງ ໝູສາມຊັ້ນ ແຮງແຊບ ມັນໆ ປະມານນີ້ກໍແຊບແລ້ວ. ຄລິບນີ້ກໍອຳລາພາຈາກພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ ຂອບໃຈທີ່ມາເບິ່ງມາຊົມ.